ได้ไหมครับ นอนกลางวันทดแทนนอนตอนกลางคืนไม่ได้ค่ะพี่ชัย ก็นอนเหมือนกันนะครับคุณหมอ เพราะว่าการนอนกลางวันเนี่ยค่ะ ตัวโกรทฮอร์โมนมันไม่ทำงาน ໝໍເວົ້າຖືກທຸກຢ່າງ ແຕ່ຂໍໂທດເດີ ທິດສະດີນີ້ໃຊ້ບໍ່ໄດ້ກັບພໍ່ລູກອ່ອນເວີຍ. ໃຜເປັນທີມພໍ່ລູກອ່ອນມາຟັງກູທາງນີ້. ມຶງເອີຍ ຕັ້ງແຕ່ກູມີລູກມາ 3 ປີ ຄຳວ່ານອນຫຼັບເຕັມອີ່ມ ກູກໍສະກົດບໍ່ເປັນອີກເລີຍ. ກາງຄືນໂກຣດຮໍໂມນຊິຫຼັ່ງຕອນໃດກູບໍ່ຮູ້ ຮູ້ແຕ່ວ່າລູກຕື່ນ ກູກໍຕ້ອງໄດ້ຕື່ນ ຕື່ນມາຊົງນົມ ຊ່ວຍເມຍປ່ຽນແພມເພີດ. ບາງມື້ມັນກໍຕື່ນມາໄຫ້ແຫຼະລະ ແບບບໍ່ມີເຫດຜົນຫັ້ນນະ ໂດຍສະເພາະຕອນແລກເກີດຫັ້ນເດີ. ມຶງເອີຍ ຕື່ນທຸກໆ 2 ຊົ່ວໂມງ ມັນບໍ່ສົນດອກວ່າຕາເວັນຊິຂຶ້ນ ຫຼືວ່າຕາເວັນຊິຕົກ. ຖ້າເຮົາບໍ່ລຸກມາເບິ່ງ ມັນກໍໄຫ້ໆຮ້ອງໆ ແລ້ວເມຍກໍຊິດ່າກູອີກ. ເນ ເວົ້າແລ້ວກໍແອໆ ຊິໄຫ້ອີກແລ້ວ. ພໍຜູ້ກົກເລີ່ມໃຫຍ່ມາ ກູຄິດວ່າໄຄໄດ້ແລ້ວ ແຕ່ກໍຍັງໄດ້ຕື່ນຢູ່ດີ. ແລ້ວເປັນຈັ່ງໃດບັດນີ້ ຜູ້ທີສອງກໍມາອີກ. ໂອ້ໂຫ ຕອນກາງຄືນວຸ່ນວາຍຄູນສອງເລີຍຈ້າ. ຖາມໜ່ອຍດູ ກູຊິເຮັດຈັ່ງໃດໃຫ້ມີເວລານອນພຽງພໍ? ແຕ່ກູຊິບອກຫຍັງໃຫ້ເດີ ຍັງດີທີ່ແຕ່ກ່ອນກູເປັນສາຍປາຕີ້ສອດແຈ້ງມາກ່ອນ. ສະກິວການອົດນອນກໍເລີຍຕິດໂຕມາ ກໍເລີຍຝືນຫຼັບຝືນຕື່ນ ຊ່ວຍເມຍລ້ຽງລູກ ຈົນລອດມາໄດ້ຮອດມື້ນີ້. ແຕ່ກໍຫັ້ນແຫຼະ ຊີວິດພໍ່ລູກອ່ອນກໍຕ້ອງດຳເນີນຕໍ່ໄປ. ແລ້ວພວກມຶງດູ ທີມພໍ່ບ້ານ ຫຼື ທີມເມຍ ໄດ້ນອນພັກຜ່ອນພຽງພໍກັນແດ່ບໍ່ແຕ່ລະຄືນນະ? ຫຼືວ່າໃຜມີສະພາບດຽວກັບກູ ຄອມເມັນມາບອກໄດ້ດູ. ຖ້າມຶງເຈີຊະຕາດຽວກັບກູ ກົດເຊບ ກົດແຊຄລິບນີ້ໄປໃຫ້ເມຍມຶງເບິ່ງດ່ວນໆ ວ່າພໍ່ບ້ານຢ່າງເຮົາກໍສູ້ຊີວິດສ່ຳໃດ.